ກາຍໄດ້ເຫັນ. ຈື່ຊະບໍ່? ຈື່. ໂອ້ ໂອ້ຍ ຄືເຮົານີ້ເຮັດເປັນຢູ່ ແຕ່ວ່າເຮັດບໍ່ຢາກລອດປານໃດ ບໍ່ໄຫວ. ງານໜັກເນາະ. ໂອ້ ບໍ່ໄຫວ. ແຕ່ກ່ອນເຮົາກໍເຄີຍໄປເຮັດວຽກກໍ່ສ້າງຢູ່ເດ້. ໂອ້ ບໍ່ໄຫວ. ເພາະວ່າຢູ່ວຽງນີ້ມັນຮ້ອນໂພດອະ ອາກາດ. ບໍ່ທຳມະດາເດ້ຢູ່ວຽງນີ້ ຕ້ອງທົນທານຈຶ່ງໄດ້ເດ້. ອັນນີ້ຄືບໍ່ຕັດເດ້ນີ້ ຄືບໍ່ຕັດອອກເດ້ນີ້. ເອີ ບັດອັນນັ້ນ ບັດກໍ ບັດກໍນະ. ເຈົ້າຂອງເພິ່ນບໍ່ໄດ້ມາຫວາ? ເຈົ້າຂອງເພິ່ນບໍ່ໄດ້ມາຫວາ? ເອີ ມາຊິ ມາ. ຊິຕາຈໍ ຕາເຊ ຕາຈໍ ຕາວຽງ ກໍບໍ່ເຊື່ອ ຕາມາ ຈໍ ຕາຫຶມາ. ເອີ ຊິ ເບຍກໍຫຼາຍໄປນະ ເຢກໍຕາກີ ຊິຈຳມາ ຕາກໍ ເອີ ເອີ ເບຍ. ແລ້ວຕາໄປໜຶ່ງປະຫຶມວ່າຊິ. ເອີ ມາຈະໄປໜຶ່ງເທື່ອ ເນາະ. ໂອ້ ກໍໂຕລະເນາະ. ເອີ ໂຕລະຈານະ. ກູຍັງຄັກຄະແນນທີ່ຖ້າຈັກກໍໂຕລະເລີຍນະ ກໍຊິກໍໂຕລະເລີຍ ໂລລານ. ເອີ ເອີ ຈຳເປັນເດີ. ເອີ ນະ. ພວກອ້າຍມາທີ່ບ້ານໃດ? ພວກອ້າຍຢູ່ບ້ານໃດ? ລາດຫ້ວຍຫວາ? ອໍ ກໍບໍ່ໄກເນາະ. ອະນາຄົດຖ້າວ່າເຮົາເຮັດກຳແພງຂອງເຮົາທີ່ນີ້ກໍຊິແມ່ນພວກອ້າຍຫັ້ນແຫຼະມາຊ່ວຍ. ເຈົ້າກໍເຮັດຫວາ? ເອີ ກໍຊິເຮັດແນ່ນອນແຫຼະ ອະນາຄົດເນາະ. ເອີ ກໍບໍ່ຮູ້ວ່າມື້ໃດ ແຕ່ວ່າມື້ໃດຫາໄດ້ເງິນກໍຈັ່ງຊິມາ ຈັ່ງຊິເຮັດ. ຂອງເຮົາຍາວກວ່າຂອງເພິ່ນນີ້ເດ້. ບໍ່ແລ້ວນີ້ເຮັດເລີຍບໍ່? ໂອ້ ບໍ່ໄຫວ ເງິນບໍ່ມີ. ຈະເຮັດຢູ່ ເທົ່າໃດກໍນີ້ນະ? ໄລ່ແມ່ນ 150,000. ແມ່ນ 150,000. ຄ່າມືຊື່ໆເທົ່າໃດ? ເອີ ອັນໃດທັງ ມີແຕ່ຄ່າມືເລີຍນີ້ນະ. ເອີ ຄ່າມືລວມທັງໝົດເທົ່າໃດ? ລວມທັງໝົດນີ້ຫວາ? ເອີ 16 ລ້ານ. 16 ລ້ານເນາະ. ສະເພາະແຕ່ຄ່າມືເຮົາກໍຊິບໍ່ໄຫວລະ. ສຸດຊິແລ້ວ ໂອ້ຍ ສຸດຊິແລ້ວກໍບໍ່ທຳມະດາເດ້ ໃຊ້ເວລາ. ຕົ້ນລະແສນ. ລາວບໍ່ເຄີຍເຮັດວຽກກໍ່ສ້າງເທື່ອນີ້ນະ. ເນຍ. ເອີ. ມາເປັນເຂີຍຢູ່ນີ້ເດ້. ອໍ ເປັນເຂີຍຢູ່ໃກ້ໆນີ້ຫວາ? ເຂີຍຢູ່ຂ້າງວັດຫັ້ນນະ. ອໍ ເຂີຍໃໝ່ເນາະ ເຂີຍໃໝ່ຍັງໃຊ້ພະລັງງານຫຼາຍຕິ. ເຂີຍໃໝ່ນີ້ຍັງໃຊ້ພະລັງງານຫຼາຍໂພດ ບໍ່ຢາກມີແຮງປານໃດແລ້ວ. ເມຍ ອໍ ໂອ້ ມາເຮັດວຽກແນວນີ້ເມຍຮັກແລ້ວ ມີຕົນແລ້ວ. ນີ້ຊື້ພະລັງງານມາໃຫ້ລະ ພະລັງແຮງ. ຄາດວ່າຈັກມື້ຊິແລ້ວ? ອີກ 10 ກວ່າມື້ນີ້ແຫຼະ. 10 ມື້ຫວາ? ທັງກໍ່ໄດ້ເນາະ. ກໍ່ມັນໄວ ກໍ່ນະ. ໂບກເດ້ຫວາ? ເພິ່ນຊິໂບກຫວາ? ບໍ່ໄດ້ໂບກເນາະ. ລວມໆແລ້ວຈັກແມັດທີ່ພວກເຮົາເຮັດນີ້ນະ? ລວມທັງໝົດຈັກແມັດ? 100 ແມັດເນາະ. ບໍ່ໄດ້ແທກຫວາ? ປະມານແປດເກົ້າສິບນີ້ລະ. ເຮົາໄລ່ເບິ່ງວາງມັນກໍໄດ້ ວາງ 2 ແມັດ ວາງ 2 ແມັດເນາະ. ອັນມັນ ອັນ 2 ແມັດ. ເກືອບມາໄດ້ຈັ່ງໃດວະ? ເອົ້າ ພະຍາເອີຍ ມາຈັ່ງໃດວະ? ເກືອບຢູ່ໃນຫັ້ນແຫຼະເນາະ ອອກບໍ່ໄດ້ຫັ້ນເນາະ.